ວ້າວ. ຜັກ ພໍດີທອດໝູ ຄົວໝູນີ້ ຄົວໝູໃສ່ຜັກ ມີເມນູປາ ຕົວນີ້ນ້ຳຊຸບ. ຍອດເລີຍ ຄົວຄລາສສິກເດ້ ຄົວນີ້ ໄມ້ ປູດ້ວຍໄມ້. ທັກທາຍສະບາຍດີຍາມມື້ເຊົ້າເນາະ ສະຫວັດດີເດີທຸກຄົນເດີ ບ້ານສວນ. ຕອນນີ້ກຳລັງຈະເຊັກເອົາອອກຈາກບ້ານພັກແຫ່ງໜຶ່ງເນາະ ຢູ່ທີ່ຂອບເຂດຂອງເມືອງເລົ່າງາມ ບໍ່ຮູ້ວ່າຢູ່ຈຸດໃດເນາະ ແຕ່ວ່າຈຸດນີ້ ຈາກຈຸດນີ້ຫາໂຕເມືອງປາກເຊນີ້ 77 ກິໂລແມັດເນາະ. ດຽວຈະໄປຫາກິນເຝີທຸກຄົນເດີ. ສະບາຍດີຍາມມື້ເຊົ້າເດີທຸກຄົນ. ຈະປິດໄຟໃຫ້ເຂົາກ່ອນ ຫາເລາະກິນເຝີກິນຫຍັງ ແລ້ວຊິເດີນທາງຕໍ່ປາກເຊບາດນີ້ນະ. ບຶດດຽວ ປະມານຊົ່ວໂມງໜຶ່ງ ຊົ່ວໂມງປາຍກໍຮອດລະທຸກຄົນ. ຄ່າບ້ານພັກກະ 150,000 ກີບທຸກຄົນ ເປັນເງິນບາດກະ 234 35 ບາດໄທ ໂດລາກະ 7 ໂດລາສະຫະລັດທຸກຄົນເອີຍ. ດຽວໄປຫາກິນເຝີເນາະ. ແສງແດດເຈີດຈ້າ ຝົນຕົກເດ້ມື້ຄືນເດ້ ຝົນຕົກແຮງໆ. ມາຮອດຕອນ 9 ໂມງ ເດີນທາງມາແຕ່ສະຫວັນນະເຂດ ມາຮອດພີ້ 9 ໂມງ ຊ້າຍ້ອນວ່າບໍ່ໄດ້ແວະເກັບເອົາພາບບັນຍາກາດຕາມຖະໜົນ ຕາມເສັ້ນທາງທີ່ເດີນທາງມາ ກໍເລີຍຊ້າ. ໂອ້ ຕອນນີ້ບ່າວລັດໄດ້ເດີນທາງມາຮອດເຂດຕົວເມືອງເລົ່າງາມ. ມື້ຄືນນີ້ສະຫຼຸບແລ້ວຄືນອນຢູ່ນອກເມືອງ. ໂອ້ ຢູ່ນອກເມືອງ ຢູ່ຊານເມືອງ. ໂອ້ ນີ້ຫ້ວຍຫຍັງວະ ນ້ຳໄຫຼງາມເນາະ ນ້ຳໃສ. ເປັນຂົວແບບເກົ່າໆເນາະ. ໂອ້ ທຳມະຊາດດີ. ຮອດຕົວເມືອງແລ້ວ ຕົວເມືອງເລົ່າງາມ ແຂວງສາລະວັນ ລາວໃຕ້. ເອົ້າ ຍິນດີຕ້ອນຮັບເຂົ້າສູ່ພາກໃຕ້ຂອງລາວອີກຄັ້ງໜຶ່ງເດີທຸກຄົນເດີ. ມື້ຄືນນີ້ກໍນອນຫຼັບສະບາຍ ອາກາດເຢັນດີ ຝົນຕົກແຮງ. ຫາເລາະກິນເຝີກ່ອນ. ແສງແດດເຈີດຈ້າຄັກອີ່ຫຼີ. ໂອ້ ທ້ອງຟ້າແຈ່ມໃສ. ໂອ້ ຝຸ່ນເຂົ້າຕາ ເອົາກະຈົກ ໝວກກັນນັອກຂຶ້ນນີ້ ຝຸ່ນເຂົ້າຕາຂະໜາດເລີຍ. ທະນາຄານ ການຄ້າ ການຫຍັງ ຮ້ານຂາຍຄຳ ຂາຍທອງຄຳ. ຕົວເມືອງມັນກໍຕ້ອງມີຢູ່ແລ້ວເນາະ ພີ່ນ້ອງເນາະ. ຢູ່ປະເທດລາວນີ້ ດຽວນີ້ສະໄໝນີ້ນີ້ ຄັນວ່າເພິ່ນໄດ້ຕັ້ງເປັນຕົວເມືອງແລ້ວ ເຖິງຈະເປັນຕົວເມືອງນ້ອຍກໍຕາມ ຕ້ອງມີຄົບອົງປະກອບ ທະນາຄານ ຮ້ານອາຫານ ແລະກະໂຮງແຮມ ບ້ານພັກ ຈຸດບໍລິການສ້ອມລົດ ມໍເຕີໄຊ ຫຼືວ່າລົດຍົນ ຕ້ອງມີ ຈັ່ງເອີ້ນວ່າເມືອງໄດ້. ປ້ຳນ້ຳມັນ ເຊື້ອເພີງ ເຊື້ອໄຟ. ໂອ້ 10 ປີແລ້ວ 10 ປີແລ້ວ ບໍ່ໄດ້ມາ. ເຄີຍມາສອງເທື່ອເນາະ ເຄີຍຂີ່ລົດຜ່ານສອງເທື່ອ ຊ່ວງ 10 ປີຄືນຫຼັງ ເມືອງອັນນີ້ນະ. ແຕ່ວ່າບໍ່ໄດ້ມາເສັ້ນທາງທີ່ວ່າມາຜ່ານເມືອງຕາໂອ້ຍ ມາທາງເມືອງໂຂງເຊໂດນ ກໍລັດມາທາງເຊໂນພຸ້ນ. ແຕ່ທຣິບນີ້ນີ້ລັດເລີຍ ລັດເມືອງນອງມາໃສ່ຕາໂອ້ຍ ມາຜ່ານເມືອງສາລະວັນ ແລ້ວກະລັດມາໃສ່ເມືອງເລົ່າງາມນີ້ ກະຊິລົງໃສ່ປາກເຊລາວໃຕ້. ຕະຫຼາດເນາະນີ້. ໂອ້ ຕະຫຼາດເຂົາໃຫຍ່ເນາະ. ດຽວຊິຊອກກິນເຝີຢູ່ແຖວໃດ ຄືບໍ່ເຫັນຮ້ານເຝີວະ. ບໍ່ມີຮ້ານເຝີແຖວນີ້. ມັນໜ້າຈະມີເນາະ ໜ້າຈະມີແຖວນີ້. ໂອ້ ຄົນໜາແໜ້ນອີ່ຫຼີເມືອງນີ້ເນາະ. ເມືອງນີ້ຄົນໜາແໜ້ນ ຄົນໜາແໜ້ນ. ມີຮ້ານເຝີ ແຕ່ຮ້ານຫວຽດ ເມື່ອກີ້ນີ້ເຫັນຮ້ານຫວຽດ ຮ້ານອາຫານຫວຽດ. ດຽວໄປແວະລອງເບິ່ງ. ນີ້ ລອງເບິ່ງເຂົ້າລ້ານນາຄົນຫວຽດ. ກິນເຂົ້າ ກິນເຂົ້າ ເຂົ້າລ້ານນາເຮັດແລ້ວບໍ່? ສະບາຍດີ ເຂົ້າລ້ານນາເຮັດແລ້ວບໍ່? ເຂົ້າລ້ານນາເຮັດແລ້ວບໍ່? ຈານໜຶ່ງເດີ ຈານໜຶ່ງ ໝົດເລີຍ. ອາຫານຄົນຫວຽດນາມ ຢູ່ລາວກິນອາຫານຫວຽດນາມ. ອາກາດເລີ່ມຮ້ອນແລ້ວບັດນີ້. ຂ້າງນອກ ໂອ້ ເລາະຂາຍຖ່ານເນາະ ຂາຍຖ່ານເດ້ ຢູ່ເລາະຂາຍຖ່ານ. ການຫາເງິນກໍບໍ່ງ່າຍເນາະ. ວ້າວ ມີປາ ປາທະເລບໍ່ນີ້ ຫຼືປານ້ຳຈືດ? ເພິ່ນຄືປານ້ຳຈືດເນາະ. ໂອ້ ເປັນແບບນີ້ເລີຍ ແບບສະໄຕແບບບຸບເຟເລີຍ. ມາກິນເຂົ້ານຳກັນທຸກຄົນ. ມີຜັກ ພໍດີທອດໝູ ຄົວໝູນີ້ ຄົວໝູໃສ່ຜັກ. ມີເມນູປາ ຕົວນີ້ນ້ຳຊຸບ ມີເຂົ້າເຈົ້າ ເຂົ້າເຈົ້າ ຫຼືເຂົ້າຫອມມະລິນີ້ແຫຼະ ຕົວນີ້ນະ. ມາກິນກັນ. ກິນແລ້ວຈຶ່ງເດີນທາງຕໍ່. ລອງຊີມເບິ່ງແດ່. ຄົວໝູໃສ່ອັນຜັກດອງ ສົ້ມໆ. ລອງເບິ່ງນ້ຳຊຸບ. ອີ່ມບາດນີ້ທຸກຄົນເອີຍ. ໂອ້ ເບິດເດີໂຕນີ້. ໂຕນີ້ອັນອີຫຍັງ ສົ້ມຜັກດອງ ຜັກດອງເຂົ້າຂົ້ວຊີ້ນໝູ ມັນລົດຊາດເປັນຫຍັງ ກິນແລ້ວຢ້ານເຈັບທ້ອງ ກໍເລີຍກິນໜ້ອຍໜຶ່ງ ເລີຍບໍ່ກິນ. ແຕ່ວ່າອີ່ມ ກິນພວກນີ້ອີ່ມຫັ້ນແຫຼະ. ມີນ້ຳຊາເດ້ ນ້ຳນີ້ຖືວ່າບໍ່ໄດ້ຊື້ ເອົາໄວ້ ໂຕນີ້ເຂົາແຖມເດ້ ເຂົາແຖມນ້ຳຊາ. ເພາະນິໄສຄົນຫວຽດເຂົາ ຫຼັງຈາກກິນເຂົ້າແລ້ວ ເຂົາຈະກິນນ້ຳຊາ. ຊີມເບິ່ງນ້ຳຊານະ. ອ້າຍ ຂົມ ເອົາເງິນແມ່ເອີຍ ເອົາເງິນ ເອົາເງິນ. ເດີນທາງຕໍ່ບາດນີ້ ຍັງອີກ 67 ກິໂລແມັດບາດນີ້ ແຕ່ນີ້ຫາປາກເຊ. ເພາະເຮົາເດີນທາງຂະຫຍັບເຂົ້າມາອີກ 10 ກິໂລແມັດ. ກີ້ນີ້ເຮົານອນຢູ່ຊານເມືອງອີ່ຫຼີ. ອາກາດເລີ່ມຮ້ອນແລ້ວ. ຄືນນີ້ນອນຫຼັບສະບາຍ ອາກາດເຢັນ ຝົນຕົກແຮງ. ຂໍເດີ ເອົາໄປເລີຍ ເຮົາອີ່ມແລ້ວ. ນີ້ໆ ໂຕນີ້ 40 ພັນບໍ່? ອໍ 40,000 ກີບ ບໍ່ໄດ້. ນ້ຳຖືວ່າບໍ່ໄດ້ຊື້ ນ້ຳຊາແຖມຟຣີ ກໍພໍກິນຢູ່ເດ້. ດຽວຄາບຕໍ່ໄປຈະລອງຊີມເບິ່ງເມນູເຝີແຫຼະ. 40,000 ກີບກະເທົ່າໃດ? 60 ບາດໄທ 60 ບາດໄທ 1.8 ໂດລາສະຫະລັດ. ໄປ ເດີນທາງເຮົາບັດນີ້ທຸກຄົນເອີຍ. ຍັງອີກ 67 ກິໂລແມັດບາດນີ້ ຈາກນີ້ຫານະຄອນປາກເຊ ລາວໃຕ້. ລົມພັດເຢັນສະບາຍບາດນີ້. ໂອ້ ມັນຍັງມີຂົວເກົ່າໆແບບນີ້ເນາະ ຂົວຄລາສສິກເດ້ ຂົວນີ້ ໄມ້ ປູດ້ວຍໄມ້. ຜາງາມມາເລີຍ. ຂໍອວຍພອນໃຫ້ທຸກທ່ານເດີນທາງດ້ວຍຄວາມສະຫວັດດີພາບ. ຊາວເມືອງບາຈຽງ ແຂວງຈຳປາສັກ ຍິນດີຕ້ອນຮັບ. ສະບາຍດີ ແຂວງຈຳປາສັກ. ຮອດແຂວງຈຳປາສັກແລ້ວບາດນີ້ ສຸດເຂດແຂວງສາລະວັນ ສຸດແລ້ວເດ້ພີ່ນ້ອງເອີຍ ບາດນີ້ນະ. ເຂົ້າເຂດຈຳປາສັກແລ້ວໄດ໋ ບັດນີ້ເດີ. ຕອນນີ້ບ່າວລັດຢຽບແຜ່ນດິນຂອງເມືອງບາຈຽງ ແຂວງຈຳປາສັກ ລາວໃຕ້ ດິນແດນແຫ່ງກາເຟ ມົນສະເໜ່ສາວງາມພາກໃຕ້. ນີ້ FC ບ່າວລັດບໍ່ຈັກເລີຍນະ. ໂອ້ ຊິງ ຊິງ ເອົາບິດ. ໂອ້ ດອກນີ້ບານງາມເດ້. ໂອ້ ຫອມດອກຈຳປາເດ້ ຫອມດອກໄມ້ເບັ່ງບານ. ຫອມດອກໄມ້ປ່າ ຫອມດອກໄມ້ບ້ານ ປະສົມປະສານກັນເລີຍ. ໂອ້ ເຂົາຊິເຮັດຂົວໃໝ່ ສະພານໃໝ່ເນາະ ຢູ່ນີ້ເນາະ. ໂອ້ ພໍດີວາງເສົາຕໍໝໍ້ແລ້ວນີ້. ໂອ້ ຫອມດອກຈຳປາ ຫອມດອກມະລິ ຢູ່ໃນກະຈ່າງ. ອັນນີ້ຈັກບ້ານຫຍັງເນາະນີ້ນະ? ພີ່ນ້ອງທ່ານໃດເຄີຍມາແຖວນີ້ ຊ່ອຍຄອມເມັນແດ່. ເປັນບ້ານໃຫຍ່ບໍ່? ດອກຟາງ ບ້ານງາມຂະໜາດ ບ້ານໃຫຍ່ເດ້ບ້ານນີ້ ບ້ານສົມບູນ ບ້ານສົມບູນ ເຫັນແລ້ວປ້າຍມັນ. ບ້ານໃຫຍ່ເນາະ ມີຮອດສຸກສາລາ ມີຮອດຫຍັງ. ເຮົາຈະສັງເກດເຫັນວ່າ ສອງຟາກຂ້າງທາງເຕັມໄປດ້ວຍສວນມັນຕົ້ນ ມັນສຳປະຫຼັງ. ອັນດັບໜຶ່ງເລີຍເຂົາປູກສວນມັນຕົ້ນ ມັນສຳປະຫຼັງ. ອັນເປັນແປ້ນເຂົາກຳລັງເພາະປູກນັ້ນເດ້ ກຳລັງໄຖດິນກໍມີ ກຳລັງໄຖດິນ ແລ້ວກໍກຳລັງສຽບໄມ້ ມັນທັນໄດ້ປົງ ທັນໄດ້ຕິດ ເປັນທົ່ງເປັນເດີ່ນເປັນແປ້ນແລ້ວ. ແມ່ນແລ້ວພີ່ນ້ອງເອີຍ ສວນມັນຕົ້ນເຂົາ ເຂົາບຸກເບີກແລ້ວ ປູກແລ້ວ ແຕ່ວ່າບໍ່ທັນໄດ້ອອກຍາວ. ແຂວງສາລະວັນນີ້ກໍອັນດັບໜຶ່ງຄືກັນ. ດິນແຖວນີ້ມັນເປັນດິນ ເຂົາເອີ້ນວ່າດິນພູໄຟລະເບີດບໍ ປະມານນັ້ນລະ. ງາມ ດິນພູພຸຍ ເຂົາປູກກາເຟກໍງາມ. ຕົກມາເຂດນີ້ ຈັກໜ້ອຍນີ້ຮອດແຖວຂ້າງໜ້ານີ້ ແຖວບໍລິສັດດີທີບໍ ດາວເຮືອງກຣຸບ ແຕ່ນະ ເລາະຂຶ້ນໄປໃສ່ປາກຊ່ອງ ກໍປູກກາເຟເປັນຫຼາຍ ງາມ. ໂອ້ ກຳລັງມີການບຸກເບີກເນາະ. ອໍ ໂຕ ມັນຕົ້ນນີ້ເຂົາຜະລິດໄດ້ ປູກໄດ້ ແລ້ວກະເຂົາຂາຍໄປໄທພຸ້ນເດ້. ບາງເທື່ອບ່າວລັດກະເຫັນແກ່ຂຶ້ນໄປກາຍພຸ້ນແຫຼະ ໄປທາງເຊໂປນພຸ້ນ ອອກດ່ານຫວຽດພຸ້ນ ຂາຍເມືອຫວຽດ. ແລ້ວກະຢູ່ເມືອງເຊໂປນມັນກະມີໂຮງງານໃຫຍ່ຢູ່ໂຮງງານໜຶ່ງ ຮັບຊື້ມັນຕົ້ນ. ແຂວງສາລະວັນນີ້ ປ້າ ບ່າວລັດກາຍມາ ຮ້ານຮັບຊື້ມັນຕົ້ນຫຼາຍໆ ຫັ້ນເດ້. ກ້ອນຫີນບັກຢ່າງໃຫຍ່ເນາະ. ໂອ້ ລຳບາກແລ້ວປະຊາຊົນເຮັດນີ້. ກ້ອນຫີນສ່ຳກະບຸງ ສ່ຳຕີນລົດ ສ່ຳລໍ້ແມັກລົດນີ້. ໂອ້ ມີແຕ່ສວນກ້ວຍນີ້ ເບິ່ງສວນກ້ວຍຈີນບໍ່ ແບບນີ້ເນາະ. ເຂົາປູກມີລະບຽບຂະໜາດເລີຍ ໄຖເລີຍຫັ້ນ ເຂົາໄຖຍົກລ່ອງຍົກຄູຄັກແນ່ເລີຍ. ໂອ້ໂຕ ທີ່ລຶກ ກວ້າງເລີຍ. ໂອ້ ເຂົາແພັກຄັກແນ່ ແພັກຄັກແນ່ເຄືອມັນນະ ເອົາໄວ້ແມງໄມ້ແມງຫຍັງຕອມເລີຍ ນີ້ນະ ນີ້. ໂອ້ໂຕ ເອົາຖົງຢາງນະ ຖົງຢາງຊຸບໃສ່ ຊຸບໃສ່ແລ້ວກໍເຮັດ. ໂອ້ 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 ໂອ້ຍ ເລິກເລີຍ ຫຼ້າຕົວນີ້ ໂຕ ລູກກະສວນຢາງ ລູກກະເດີງ ເລີ່ມເປັນຊິຫັກທັບທາງແລ້ວນີ້. ໂອ້ ຕົວກົກໃຫຍ່ສູງເນາະ. ໂອ້ ຍິນດີຕ້ອນຮັບເຂົ້າສູ່ເທດສະບານເມືອງບາຈຽງຈະເລີນສຸກ ແຂວງຈຳປາສັກ ລາວໃຕ້. ຮອດຕົວເມືອງບາຈຽງເປັນທີ່ຮຽບຮ້ອຍ. ໂອ້ ວັດໃຫຍ່ດີວັດນີ້ເນາະ. ໂອ້ ແຖວນີ້ອາກາດຈະຮ້ອນເດີພີ່ນ້ອງ ອາກາດຮ້ອນຫຼາຍແຖວນີ້. ຄືມື້ວານນີ້ມາລາວເດີນທາງ ໂອ້ ອາກາດເຢັນສະບາຍວານນີ້ ແຖວເມືອງຕາໂອ້ຍແຖວນັ້ນອາກາດເຢັນ ເມືອງລາວງາມກໍອາກາດເຢັນຢູ່ ແຕ່ເມືອງບາຈຽງຈຳປາສັກຮ້ອນເລີຍ ອາກາດຮ້ອນແຮງ. ໂອ້ ບັນຍາກາດ ປ້ຳນ້ຳມັນເຊື້ອໄຟ ເຊື້ອໄຟ ເຊື້ອເພີງ ເມືອງບາຈຽງ. ໃກ້ເຂົ້າມາອີກແລ້ວ ປາກເຊ. ຍັງອີກປະມານ 30 ກິໂລແມັດ 30 40 ແລ້ວ ຄືຊິຍັງອີກປະມານ 40 ກິໂລແມັດ ກໍຄືຊິຮອດນະຄອນປາກເຊ. ໂອ້ ເມືອງບາຈຽງນີ້ກໍເປັນເມືອງທີ່ໃຫຍ່ສົມຄວນຢູ່ເດ້ ພັດທະນາດີສົມຄວນຢູ່ ມີສວນກ້ວຍ ກ້ວຍໃຫຍ່ ສວນມັນຕົ້ນ ແລ້ວກໍສວນຢາງພາລາໃຫຍ່. ຈຳປາສັກ ລາວໃຕ້ ຈຳປາສັກແດນໄທ. ໂອ້ ເຂົາປູກດອກຈຳປາຫອມເດ້ ຫອມດອກຈຳປາຮຸນໆຢູ່. ແລ້ວນີ້ຫ້ອງການການເງິນເນາະ ແຕ່ຫຼາຍແທ້ສວນຢາງພາລາເດ້ນະ. ສຸດເຂດ. ນິຄົມຢາງພາລາບາຈຽງ ໂອ້ ຄືຢາງພາລາ. ປາໂທ້ ແກ່ຫຍັງນີ້ ແກ່ມັນ. ຈັດໄປ ໂຄດຈັດ. ລ້ຽວຊ້າຍຈະໄປແຊ່ປາກຊ່ອງແດນໜາວເດ້ທຸກຄົນເດ້. ພຸ້ນ ສົມຊື່ວ່າປາກຊ່ອງແດນໜາວບໍ່ ມືດກຶບຢູ່ແນ່ບັດນີ້ພຸ້ນ. ສ່ວນເຮົາຈະລ້ຽວຂວາເຂົ້າປາກເຊ ລາວໃຕ້.